ທັກທາຍສະບາຍດີ ສະບາຍດີ FC ທຸກທ່ານທຸກຄົນ ມາຈ່າຍຄ່າໜີ້ສາວແພງ ຄ່າເຄື່ອງດື່ມ 20,000. ພໍດີສະຫຼຸບເງິນນີ້ເບິດແລ້ວເນາະ ຄ່າເຄື່ອງດື່ມ M100 ແລ້ວກໍມີກະທິງຄາລາບາວແດ່ 30 ກະທິງແດງ ກັບອີ່ຫຍັງອີກ? ນາງຄາລາບາວບໍ່ ເຂົາຄວາຍແພງ ໃຫ້ແມ່ໃຫຍ່ວັນບໍ່? ເອົາໃນຕົ້ນໄມ້ອານະ ຄືຕາດີແທ້ ກາແຟແດ່ ທັງເບິດກະ 11 ກັບ 20 ບາດ ມາຂອງເວົ້ານຳເນາະ ເວົ້ານຳກໍບໍ່ເວົ້ານຳ 125,000 ຍັງເຫຼືອຢູ່ 15,000 ກີບນະພີ່ນ້ອງ ເຫຼືອຢູ່ 15,000 ກີບ ເງິນ 1,200,000 ຊື້ເຄື່ອງດື່ມໄປວັດນາຄອງໄຜ່ ໄປໃຫ້ທີມງານຊາວບ້ານເຮັດວຽກເຮັດງານ 25 30 ຖ້າຈື່ເບີຍັງວ່າ ເຕີມກຳລັງໃຈໃຫ້ມີເຫື່ອມີແຮງ ຄືວ່າມາເຕີມອອນລາຍລາຍເດືອນໂລດລູກ ເຄື່ອງດື່ມ ອຸດໜູນຮ້ານສາວແພງນຳເນາະ ກໍຊິຖືໄປຕັ້ງແຕ່ພີ້ຫັ້ນນະ ປົກກະຕິກະຢູ່ໃສກະມີຢູ່ດອກ ອະໄລຂອງເທີ? ເອົານາງ ເກົ່າຈະເພີ່ມໃໝ່ ເອົານາງ ເງິນໃຊ້ໜີ້ ເຫຼືອ 15,000 ກີບໜຶ່ງບາດ ເງິນ 1,200,000 ເບິດງົບພີ່ນ້ອງເອີຍ ເບິດງົບລະ ແຕ່ລະບ້ານແຕ່ລະເມືອງນີ້ກໍມັນຊິບໍ່ຄືກັນ ແຕ່ລະໝູ່ບ້ານນີ້ ປ້າເມົາໄປເບິ່ງ ແລ້ວກໍພາ FC ໄປເບິ່ງນຳເນາະ ເຂົ້າບ້ານເດີ ເຂົ້າບ້ານເດີ ຢາກໄລ່ຢາກຫຼອນ ເອົາເຂົ້າບ້ານແດ່ ຢາກໄລ່ບັກບອດເດ້ ທຶນໆຢູ່ ຫຼານກໍດື້ ທ່ຽວໄປຢູ່ເນາະພີ່ນ້ອງເນາະ ແຕ່ວ່າບໍ່ໄດ້ມີສັດທາທາງໃດຊ່ອຍມາ ໂມທານມາ ແຕ່ກໍພະຍາຍາມໄປ ເພື່ອໄປອັບເດດໃຫ້ເບິ່ງ ເພາະວ່າມີພີ່ນ້ອງປ້ອງປາຍເຮົາ ທີ່ໄປທຳການທຳງານນີ້ແຫຼະ ຮ່ວມກັນເນາະ ໂມທະນາມາຜູ້ຫ້າຜູ້ສິບ ຕັ້ງແຕ່ຮອບກ່ອນພຸ້ນ ຕັ້ງແຕ່ເຮັດບຸນຜ້າປ່າພຸ້ນແຫຼະ ແລ້ວກະລົງມືເຮັດ ກະມຸງແລ້ວເປັນທີ່ຮຽບຮ້ອຍເນາະ ໃນງົບຈຳນວນທີ່ວ່າເຮົາຫາມາໄດ້ຫັ້ນນະ ຫຼືວ່າແຜ່ມາໄດ້ຫັ້ນເນາະ ກະສາທຸໂມທະນາບຸນນຳກັນເບິດສຸຂູເບິດສຸຄົນເດີ ພີ່ນ້ອງບ້ານເຮົາ ຜູ້ໄປທຳງານທຳການເນາະ ຜູ້ຢູ່ຝັ່ງໄທ ຢູ່ທຸກໝ່ອງທຸກບ່ອນ. ບັດນີ້ກະງົບທີ່ຈະຊື້ເຄື່ອງດື່ມອີ່ຫຍັງນີ້ກະເບິດແລ້ວເນາະ ເຫຼືອ 15,000 ກີບ ຈັກຊິຈັ່ງໃດຫຍັງວະ ແຕ່ວ່າໃນໃຈເຮົາກະຢາກຊ່ອຍເນາະ ໃນໃຈປ້າເມົາເອງນີ້ແຫຼະຢາກຊ່ອຍ ເພາະວ່າສັດທາເພິ່ນກະເປັນແມ່ສົມມະນັດເນາະ ທາງ USA ທີ່ວ່າຊື້ແຜ່ນສັງກະສີຫັ້ນເນາະ ກັບພໍ່ວັນດີ ໄຊຍະນາລີ ທີ່ຊື້ສັງກະສີມາໃຫ້ມຸງເນາະ ເປັນຊັ້ນ ຄັນນັບຂຶ້ນກະເອີ້ນວ່າຊັ້ນທຳອິດເນາະ ຄັນນັບລົງມາກະເອີ້ນວ່າຊັ້ນສຸດທ້າຍ. ແລ້ວກະຢາກຕິດຕາມເບິ່ງຫັ້ນແຫຼະ ເພາະວ່າເພິ່ນກະເຂົ້າເບິ່ງຢູ່ເນາະ ມີເວລາເພິ່ນກະເຂົ້າເບິ່ງຢູ່ໃນຊ່ອງຢູທູບນີ້. ເອີຍ ສຽງເພງທາງໃດວະ? ເງິນຈຳນວນທີ່ປ້າເມົາໄດ້ເວົ້າເຖິງນີ້ເປັນເງິນຂອງອ້າຍແມັກທິວເດີພີ່ນ້ອງເດີ ເຫຼືອ 15,000 ກີບ ກະຊິເບິ່ງກ່ອນເນາະ ຈັກຊິມີຜູ້ໃດໃຈສະປອດຮ່ວມເຂົ້າມາຫຼືບໍ່ ຍັງບໍ່ຮູ້ນີ້ເນາະ ແຕ່ວ່າຄັນເຮົາບໍ່ມີຕົ້ນທຶນນີ້ ມັນກະຊິບໍ່ໄດ້ຊື້ຫຍັງເນາະ ເພາະວ່າອາໄສວ່າໄປຖ່າຍຄລິບນີ້ກໍເພື່ອວ່າເປັນກະບອກສຽງ ແລ້ວກະເປັນສື່ກາງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ້ເຫັນເນາະ. ແຕ່ລະບ້ານກະຊິບໍ່ຄືກັນເນາະ, ໜຶ່ງມາກະບ້ານນ້ອຍ ປະຊາກອນກະບໍ່ຫຼາຍເນາະ, ແລ້ວກະເປັນທີມງານສ້າງ ແລ້ວກະງານກະຍັງເປັນຫຼັກໆ ກະຄືງານສ້າງ ງານກຳມະກອນກະຄືຢູ່ພື້ນເນາະ, ເກັບປູນ ເກັບເສດປູນເສດຫຍັງຫັ້ນແຫຼະເນາະ. ແຕ່ກະອີງຕາມຄວາມສະດວກຂອງເຂົາເຈົ້າເນາະ ເພາະວ່າແຕ່ລະບ້ານກະບໍ່ຄືກັນ, ແຕ່ເຮົາກະຊ່ອຍເນາະ ຢາກຊ່ອຍ ຫຼືວ່າຢາກທຳບຸນນັ້ນແຫຼະ ຮ່ວມເນາະ. ສະອອນເພິ່ນຜູ້ມີສັດທາເນາະ ຢູ່ກວ້າງໄກເນາະ ຢູ່ທາງ USA ຜູ້ເພິ່ນກະຊ່ອຍຫຼາຍ ຄືພໍ່ວັນດີ ແມ່ສົມມະນັດກະເນາະ, ແຜ່ນສັງກະສີກະມູນຄ່າກະ ຜູ້ທັງລວມທັງຄ່າລົດຄ່ານັ້ນຄ່ານີ້ກະຊິ 70,000 ເສດໆ ພຸ້ນແຫຼະເນາະ, 70,000 ເສດໆ ໄດ໋ພີ່ນ້ອງ ເບິດຫຼາຍຢູ່ເນາະ. ແຕ່ວ່າເຮົານັ້ນຢາກເປັນກະບອກສຽງໄປຖ່າຍ ແລ້ວກະສ່ວນທີ່ມັນຂາດເນາະ ກະຄືອຸປະກອນທີ່ຈະໃຊ້ ຄືປ້າເມົາເວົ້າຫັ້ນແຫຼະ ແລ້ວກະເຄື່ອງດື່ມ ອາຫານການກິນຫັ້ນແຫຼະເນາະ ເປັນຈັ່ງຊັ້ນ. ແຕ່ວ່າມັນກະຍັງບໍ່ໄດ້ເດ້ ບໍ່ມີ ທີ່ເອົາໄປທຸກມື້ນະ ກະທຸກຖ້ຽວນະ ກະຄືວ່າງົບທີ່ມັນມີມາແລ້ວເນາະ, ບັດນີ້ລະມັນເບິດແລ້ວບັດນີ້ເນາະ. ຄລິບນີ້ກະຍາວເຕີບແລ້ວເດ້ເນາະ. ຕ່າງອຸດໜູນສາວແພງນຳເນາະ ທີ່ວ່າຊື້ ເປັນຫຍັງປ້າເມົາຈຶ່ງຊື້ຢູ່ພີ້ ເຈົ້າບໍ່ໄດ້ໄປເອົາເງິນໃຫ້ເພິ່ນ. ປົກກະຕິເພິ່ນກະບໍລິຫານຢູ່ຫັ້ນ ເງິນມາໂມມາທານ ກະແມ່ນວ່າຢູ່ໃນຫັ້ນເນາະ, ເພິ່ນກະໄດ້ຊື້ເຄື່ອງດື່ມແດ່ ໃຫ້ຊ່າງແດ່ເນາະ, ມັນຫຼາຍອັນຫຼາຍແນວ ອຸປະກອນຂາດແດ່ກະແມ່ນເພິ່ນເນາະ, ແມ່ນພະອາຈານຈ່ອຍຫັ້ນແຫຼະ ເປັນຄົນບໍລິຫານຢູ່ຫັ້ນ. ແຕ່ວ່າເຮົານະບໍ່ໄດ້ເອົາເງິນໃນສ່ວນນີ້ໄປຖວາຍ ເພາະວ່າເຮົາຊື້ໄປເອງເນາະ, ເປັນງົບຂອງອ້າຍແມັດທິວ ທີ່ວ່າຜູ້ແລະເຫຼືອຕັ້ງແຕ່ພຸ້ນ ປ້າເມົາເກັບໄວ້ຕັ້ງແຕ່ນົງແຕ່ນານລະລະ 1,200,000 ເນາະ, ກະໄດ້ຖືວ່າຈົບລົງຊະເນາະພີ່ນ້ອງເນາະ, ເພາະວ່າ 15,000 ກີບໜຶ່ງ 15,000 ກີບກະໄດ້ອັນ ກາແຟປ໋ອງໜຶ່ງບໍ່ ສາວແພງ? ຈຸບກາແຟຢູ່ບໍ່? ຈຸບກາແຟປ໋ອງໜຶ່ງຢູ່ບໍ່? ເງິນ 15,000 ກີບ ໄດ້ກາແຟປ໋ອງໜຶ່ງ. ກໍຂໍຂອບອົກຂອບໃຈ ຂອບບຸນຂອບຄຸນເດີ ທັງອ້າຍແມັດທິວທີ່ອຸປະຖຳຄ້ຳຊູຕະຫຼອດມາ. ເປັນເງິນຂອງອ້າຍຫັ້ນແຫຼະ ມີຄວາມສຸກຄວາມຈະເລີນ ເປັນເງິນສ່ວນທີ່ເຫຼືອເນາະພີ່ນ້ອງເນາະ, ເພາະວ່າເຮົາ ເງິນເພິ່ນທຳບຸນນີ້ ເຮົາຕ້ອງເອົາໄປໃຊ້ ໄປສານຕໍ່ທຳບຸນອີກເນາະ, ບໍ່ໄດ້ ຄັນອ້າຍວ່າໃຫ້ເຮົາ ເຮົາກໍຈັ່ງເອົາເນາະ, ໃຜຄືກັນເນາະ ທຸກຜູ້ທຸກຄົນນັ້ນແຫຼະ ຜູ້ໃຫຍ່ໃຈບຸນ ຄັນເພິ່ນໃຫ້ເຮົາກໍເອົາສ່ວນຂອງເຮົາ, ຄັນວ່າເພິ່ນທຳບຸນແຫຼະ ຄືຈົບເຂດນີ້ແລ້ວ ເຮົາກໍ ມັນເຫຼືອກໍຕ້ອງໄປສານຕໍ່ອີກເນາະ. ຂະຫຍາຍໄປເລື້ອຍໆ ຄວາມດີເນາະ. ໃຜເອີ້ນຫຍັງເກາະ? ແພງ ກິນເຂົ້າແລງແລ້ວແພງ. 5 ບາດຫຼື 5,000? 5 ບາດບໍ່? ໂດຍ ໂດຍ. ໂອ້ ປາກເລີະ ຮ້ອງມາແຕ່ພຸ້ນແຕ່ເຮືອນພຸ້ນ ຈະແມ່ນສາດ. ເອົາ ຈົບຄລິບໄວ້ສ່ຳນີ້ກ່ອນ. ຂໍອວຍໄຊໃຫ້ພອນທຸກທ່ານທຸກຄົນ ຈົ່ງມີສຸຂະພາບແຂງແຮງ ມັ່ງມີສີສຸກເບິດສູ່ຜູ້ສູ່ຄົນ. ບາຍບາຍ.